ນັ້ນແຫຼະ ຍາມລ້ອມຮົ້ວ ລ້ອມບໍ່ແລ້ວຈັກເທື່ອ. ນີ້ກໍລ້ອມ ປີໜ້າກໍລ້ອມ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລໝາກມ່ວນກໍເຊັ່ນເກົ່າເໝືອນເດີມ, ວຽກນີ້ກໍວຽກບໍ່ແລ້ວບໍ່ທົ່ວ, ວຽກລ້ອມຮົ້ວລ້ອມຮາວພີ່ນ້ອງເອີຍ. ຍາມນີ້ກໍເປັນຍາມເດືອນ 6 ແລ້ວເນາະ, ເດືອນ 6 ເດືອນ 7 ຈັ່ງຊີ້ນະ, ເພິ່ນກໍເອີ້ນວ່າເລີ່ມເຂົ້າລະດູການຜະລິດແລ້ວ, ຈະເປັນໃສ່ກ້າ ສັກເຂົ້າກ້າ ຫຼືວ່າລ້ອມຮົ້ວລ້ອມຮາວ ເຮັດສວນ ສວນມັນຕົ້ນເບາະ ສວນໝາກຖົ່ວດິນເບາະ ສວນໝາກເຜັດໝາກເຂືອ ສວນໝາກເດີຍ ສວນເຂົ້າໂພດ ຫຼືວ່າໄຮ່ເຂົ້າ, ໄຮ່ເຂົ້າແທ້ກໍບໍ່ມີຫຼາຍແລ້ວເນາະພີ່ນ້ອງ. ແຕ່ກໍ ໂອ້ຍ ຄິດບໍ່ອອກເລີຍພີ່ນ້ອງເອີຍ, ລ້ອມຮົ້ວນີ້ນະ ຈັກຊິລ້ອມແນວໃດ ຈັກຊິເຮັດແນວໃດ. ອັນບ່ອນນີ້ນີ້ນະ ບ່ອນທີ່ວ່າຂ້ອຍລ້ອມນີ້ນະພີ່ນ້ອງເອີຍ, ມັນບໍ່ແມ່ນຫົນທາງຄົນ ແລ້ວກໍມັນບໍ່ແມ່ນຫົນທາງຄວາຍ ແລ້ວກໍມັນກໍບໍ່ແມ່ນຫົນທາງລົດຈັ່ງຊີ້ນະ. ໂອ້ຍ ຈັກແມ່ນຜູ້ໃດເນາະ ເອີ້ນຊະວ່າບໍ່ຮູ້ຄິດບໍ່ຮູ້ອ່ານ ກໍຈັກຊິເຮັດແນວໃດ, ຈັກເບິດຄວາມຊິເວົ້າ ເບິດຄວາມຊິວ່າ, ບໍ່ຢາກເວົ້າ ບໍ່ຢາກວ່າ ກໍໄດ້ເວົ້າໄດ້ວ່າພີ່ນ້ອງເອີຍ. ກໍມຶນເນາະ ມຶນອົກມຶນໃຈ ແລ້ວກໍເສຍອົກເສຍໃຈໜ້ອຍໜຶ່ງ. ໂອ້ ມັນບໍ່ແມ່ນຫົນທາງລົດ ມັນບໍ່ແມ່ນຫົນທາງຄົນ ແລ້ວມັນກໍບໍ່ແມ່ນຫົນທາງຄວາຍເນາະ. ລະວ່າເອົາລົດນັ້ນມາຜ່າຮົ້ວກັນເນາະ, ເອົາລົດຈົກໄປຈົກໜອງປູໜອງປາວ່າຊັ້ນ, ຂ້າມຫ້ວຍມາຜ່າຮົ້ວຂ້ອຍນີ້ມາ. ອັນບ່ອນຮົ້ວຂ້ອຍນີ້ນະ ມັນກໍບໍ່ໄດ້ຢູ່ແຄມຫົນທາງຄວາຍ ແລະບໍ່ແມ່ນຫົນທາງຄົນ ແລ້ວກໍບໍ່ແມ່ນຫົນທາງລົດເດີພີ່ນ້ອງເດີ, ມັນຢູ່ແຄມຫ້ວຍ ແຄມຫ້ວຍຕາຝັ່ງຫ້ວຍດີດັກຄັກແນ່. ແຕ່ວ່າພີ່ນ້ອງເອີຍ ເປັນຫຍັງເນາະ ເພິ່ນຈັ່ງວ່າເອົາລົດນັ້ນຜ່ານຜ່າຮົ້ວຂອງຍາຍວິໄລນີ້ໄປ. ຂ້ອຍລະບໍ່ຄິດເລີຍເນາະວ່າ ໂອ້ຍ ເຈົ້ານີ້ບໍ່ມີຜູ້ຊາຍເຮັດເນາະ ເຮັດຜູ້ດຽວເນາະ, ອັນໃດກະໂຕ ອັນໃດກະໂຕຈັ່ງຊີ້ນະ, ກໍຄືບໍ່ຄິດແດ່ເນາະ. ມີສຳຜັດວ່າເອົາລົດນັ້ນຜ່າໄປ ທັງໆທີ່ວ່າບໍ່ແມ່ນຫົນທາງລົດ ແລ້ວກໍບໍ່ແມ່ນຫົນທາງຄົນຍ່າງ, ມັນແມ່ນຮົ້ວຊັດໆ ຮົ້ວສວນມະເຂືອຂ້ອຍ. ເພາະວ່າບ່ອນນີ້ນີ້ຈະເປັນສວນມະເຂືອ, ແຕ່ລະປີຂ້ອຍກໍຊິປູກມະເຂືອຊະນີ້ເນາະ, ປູກເຂົ້າໂພດຫວານ ເຂົ້າໂພດເກືອສັດ ຫຼືວ່າໝາກເຕົ້າ ໝາກແຕງ ໝາກຖົ່ວ ໝາກຖາງ ໝາກເຜັດ ໝາກເຂືອ ຫຍັງກໍຢູ່ນີ້ແຫຼະເບິດ. ເພາະວ່າດິນຕອນນີ້ມັນກໍໝໍ້ຫ້ວຍແດ່ ກໍຫ້ວຍແດ່ພີ່ນ້ອງເອີຍ. ພໍເຮັດຫຍັງກໍເຮັດໄປເນາະ ຄົນເຮົາ ບໍ່ເຮັດກໍບໍ່ໄດ້ກິນເດ້. ຄັນເຮັດກໍແນວນີ້ແຫຼະ ເຮັດກໍມີປາກມີສຽງ ກໍມີເວົ້າມີວ່າ, ບໍ່ໃຫ້ຂ້ອຍຈົ່ມໄດ້ແນວໃດ ບໍ່ໃຫ້ຂ້ອຍເວົ້າຂ້ອຍວ່າແນວໃດ. ເອົາລົດຈົກຜ່ານດິນຂ້ອຍໄປແລ້ວ ເຮັດຮົ້ວໜາມ ຫຼືວ່າລວດໜາມ ລວດໜາມໝາກຈັບ ຮົ້ວຂ້ອຍນີ້ນະ ລ້ອມທຸກປີທຸກປີນະ. ເອົາລົດຈົກນັ້ນຂ້າມໄປແລ້ວຂາດເປັນບັ້ນເປັນທ່ອນ ແລ້ວກໍມ້າງຮົ້ວມ້າງຮາວ. ໂອ້ຍ ບໍ່ຢາກເວົ້າ ບໍ່ຢາກພັນລະນາ ບໍ່ຢາກວິພາກວິຈານຫຍັງດອກພີ່ນ້ອງເອີຍ. ກໍເວົ້າໄປຕາມສະໄຕຍາຍວິໄລມັກມ່ວນ ມັກມ່ວນຢູ່, ແຕ່ວ່າເລື່ອງນີ້ນະເນາະ ມັນກໍບໍ່ເຂົ້າໃຜອອກໃຜດອກ, ຄວາມເມື່ອຍນີ້ເນາະພີ່ນ້ອງ ບໍ່ເຂົ້າໃຜອອກໃຜທັງນັ້ນ. ຄັນວ່າເຮັດໄປແລ້ວບໍ່ເມື່ອຍນີ້ ຄືກັບກິນເຂົ້ານັ່ງເສີຍໆ ກິນເຂົ້າກິນອາຫານຫວານຄາວຢູ່ເຮືອນສະບາຍຈັ່ງຊີ້ແທ້ ຂ້ອຍກໍບໍ່ວ່າດອກເນາະ. ນີ້ສຳຜັດວ່າເມື່ອຍເອົາແທ້ເອົາວ່າ, ເຮັດຈັ່ງໃດບໍ່ໃຫ້ຂ້ອຍຈົ່ມ ບໍ່ໃຫ້ຂ້ອຍເວົ້າ, ເວົ້າໄປຊັ້ນແຫຼະ. ຄັນບໍ່ເວົ້າບໍ່ວ່າກໍບໍ່ມີຄວາມເວົ້າເນາະ, ແລ້ວກະລະບາຍອາລົມ ມຶນແດ່ ຮ້າຍໄປແດ່ ຈົ່ມໄປແດ່ຈັ່ງຊີ້ນະພີ່ນ້ອງ. ຈົ່ມທັງເວົ້າທັງວ່າ ໂຍນໄມ້ໂຍນຕອກ ໂອ້ຍ ລະບາຍອາລົມໃສ່ວຽກ ເອົາວຽກນັ້ນແລ້ວໄວ ຈັ່ງຊີ້ນະ. ຈົ່ມໃຫ້ຄົນເອົາລົດຜ່ານດິນເຈົ້າຂອງ ລວດໜາມຂາດເປັນບັ້ນເປັນທ່ອນໄປແດ່ ແລ້ວກະລະບາຍອາລົມໃສ່ກັບວຽກ ໃຫ້ວຽກນັ້ນແລ້ວໄວຈັ່ງຊີ້ນະພີ່ນ້ອງ. ມັນກະມີຂໍ້ດີ ມັນກະມີຂໍ້ເສຍເນາະ. ຄິດຈະຮ້າຍ ຮ້າຍໃຫ້ຮ້າຍໃສ່ວຽກເດີພີ່ນ້ອງເດີ, ແຕ່ວ່າຢ່າສູ່ຮ້າຍໃສ່ຄົນ ຢ່າສູ່ຮ້າຍໃສ່ກັນ. ແນວບໍ່ດີ ແນວຜິດສິນທຳ ແນວມັນຊິຜິດລະບຽບກົດໝາຍບ້ານເມືອງນະພີ່ນ້ອງເອີຍ, ຢ່າສູ່ໄປເວົ້າ ຢ່າສູ່ໄປວ່າເນາະ. ກະເວົ້າໄປຕາມສະໄຕເຮົານີ້ແຫຼະ, ເຮົາຄິດຢາກມ່ວນເຮົາກະເວົ້າ, ເຮົາຄິດຢາກໂສກຢາກເສົ້າກະແລ້ວແຕ່ໃຈໃຜມັນດອກວ່າເນາະ. ຄັນວ່າ ໂອ້ ຄັນວ່າເຈົ້າມີແຕ່ໂສກແຕ່ເສົ້າ ເຈົ້າໄປມ່ວນໄປຊື່ນໄປຮ້ອງລຳທຳເພງຈັ່ງຊີ້ ມັນກະ ໂອ້ຍ ມັນກໍຫາຍໂສກຫາຍເສົ້າໄປເລີຍເດ້ເນາະພີ່ນ້ອງ. ຄົນເຮົານີ້ທາງອອກມັນກໍມີຫຼາຍທາງເນາະ, ມັນບໍ່ມີແຕ່ທາງດຽວ. ມັນກໍບໍ່ມີແຕ່ໂສກແຕ່ເສົ້າ, ມັນກໍບໍ່ມີແຕ່ງ່ອມແຕ່ເຫງົາ, ມັນກໍບໍ່ມີແຕ່ມ່ວນແຕ່ຊື່ນເນາະ, ມັນກໍປະປົນກັນໄປຈັ່ງຊີ້ແຫຼະພີ່ນ້ອງ. ຄືວ່າເພິ່ນວ່າກິນເຂົ້ານີ້ເນາະ, ກິນເຂົ້າແລ້ວກັບຊີ້ນປາອາຫານ ແລ້ວກໍຍັງບໍ່ແລ້ວກັບຜັກກັບເຫຍື່ອວ່າຊັ້ນ, ບໍ່ແລ້ວກັບໝາກເຜັດໝາກເຂືອວ່າຊັ້ນພີ່ນ້ອງ. ແລ້ວກໍເລີຍວ່າໄດ້ເຮັດໄປເນາະ, ຄັນບໍ່ເຮັດກັນຈັ່ງຊີ້ລະວະ, ບໍ່ເຮັດກໍບໍ່ໄດ້ກິນເນາະ. ຄັນກິນແລ້ວ ກິນແລ້ວກໍຕ້ອງເຮັດ, ເຮັດແລ້ວກໍຕ້ອງກິນຫັ້ນເນາະ. ຄັນວ່າຢູ່ເພື່ອກິນ ກິນເພື່ອຢູ່ລ້າໆ ແລ້ວກໍຊ່າງເຖາະເນາະ. ນີ້ສຳພັດວ່າເຮັດເພື່ອໄດ້ກິນ, ກິນວ່າເພື່ອເຮົາຊິໄດ້ເຮັດ ມີເຫື່ອມີແຮງເຮັດວຽກຕໍ່ໄປເນາະພີ່ນ້ອງເນາະ. ອັນລ້ອມຮົ້ວລ້ອມຮາວນີ້ກໍບໍ່ອື່ນບໍ່ໄກດອກ, ລວດໜາມອັນເກົ່າທີ່ວ່າມັນຂາດ ເອົາມາຕໍ່ກັນ ແລ້ວກໍເອົາໄມ້ຫຼັກມາໃສ່ ແລ້ວກໍເອົາຫຼັກໄມ້ໝາກເຍົາມາໃສ່, ໄມ້ໝາກເຍົາກໍຕັດມາບັກໄກໆ ພີ່ນ້ອງເອີຍ. ເພາະວ່າມັນໂປດມັນເປ້ເບິດແລ້ວເດເນາະ, ມັນກໍໝຸ່ນເບິດໂອ. ແລ້ວກໍເອົາໄມ້ໝາກເຍົາທາງອື່ນພຸ້ນມາໃສ່, ແບກມາລະງາລະງັກມາແລ້ວເຫຼືອໃຈ ກໍໂຍນລົງເຕັມທີ່ພີ່ນ້ອງ, ໂຍນລົງເຕັມທີ່ ລະບາຍອາລົມໃສ່ກັບຮົ້ວ ໃຫ້ມັນຮົ້ວແລ້ວໄວ. ບໍ່ໄດ້ລະບາຍອາລົມໃສ່ຜູ້ໃດເດີ້ພີ່ນ້ອງເອີຍ. ວຽກຂ້ອຍນີ້ກໍຫຼາຍເອົາແທ້ເອົາວ່າ, ໂອ້ຍ ຄຶດໄປຄຶດມາລະເມື່ອຍລະມຶນເອົາແທ້ເອົາວ່າພີ່ນ້ອງເອີຍ. ມັດແລ້ວກະແດກ ແດກແລ້ວກະມັດ, ກົ້ນຫຼັກເນາະ, ກົ້ນຫຼັກນີ້ກະກົ້ນໆໄປ ແລ້ວກະເອົາຫຼັກມາສຽບໃສ່ ມາຊ້ອນໃສ່ແນວນີ້ແຫຼະ. ຜູ້ໃດວ່າມັນງ່າຍເດ້ ເຮັດວຽກນີ້. ກ່ອນຊິໄດ້ກິນເຂົ້າຄາບໜຶ່ງ ກ່ອນຊິເປັນຄາບເປັນເຄືອນະພີ່ນ້ອງ, ໂອ້ຍ ບໍ່ໃຫ້ເວົ້າເລີຍ. ວຽກນີ້ບໍ່ໃຫ້ເວົ້າ ບໍ່ໃຫ້ວ່າຫຍັງເລີຍພີ່ນ້ອງເອີຍ. ຫຼາຍແທ້ຫຼາຍວ່າ ມີຫຼາຍຂັ້ນຕອນເອົາແທ້ເອົາວ່າ ກ່ອນຊິໄດ້ກິນໝາກເຂືອໜ່ວຍໜຶ່ງເນາະ, ກ່ອນຊິໄດ້ກິນອັນເຂົ້າໂພດສາລີຮວງໜຶ່ງເນາະພີ່ນ້ອງເອີຍ, ບໍ່ທຳມະດາເດີ້. ເຮັດຫຍັງກະເຮັດໄປ ສ້າງຫຍັງກະສ້າງໄປ ຕອນເຮົາມີເຫື່ອມີແຮງເນາະ, ຕອນເຮົາກິນໄດ້ຊັ້ນຊະຢູ່. ຄັນເຮົາກິນໄດ້ແລ້ວເຮົາກະເຮັດເນາະ, ຄັນເຮົາກິນບໍ່ໄດ້ແລ້ວກະບໍ່ເຮັດດອກເນາະ. ມີແຕ່ວ່າຄົນເຮົາເນາະ ບໍ່ຫາຍໃຈແລ້ວກະບໍ່ເຮັດ, ຄັນວ່າຫາຍໃຈຢູ່ແລ້ວກະເຮັດເນາະ. ເອົ້າ ຄັນວ່າບໍ່ຫາຍໃຈແລ້ວຊິເຮັດໄດ້ແນວໃດເນາະ? ມັນກະບໍ່ຫາຍໃຈນະ, ມັນກະກິນບໍ່ໄດ້ ແລ້ວກະເຮັດບໍ່ໄດ້. ສ່ຳນັ້ນກະຈົບແມ່ນບໍ່ ຊີວິດຄົນເຮົາ? ແຕ່ວ່າຂ້ອຍມາຄຶດທຸກມື້ນີ້ແລ້ວ ມີເຮັດກະຕ້ອງມີກິນພີ່ນ້ອງເອີຍ. ຊິໄປຫຼິ້ນ ຊິໄປມ່ວນໄປຊື່ນທາງໃດ ກະຮອດກວ່າປີມີເມື່ອເນາະ. ຮອດຍາມໄຮ່ຍາມນາ ຍາມວຽກຍາມບານ ແລ້ວເຮົາກະຕ້ອງກັບມາບ້ານມາເຮືອນ. ບໍ່ແມ່ນວ່າຊິໄປຕະຫຼອນຕະຫຼອນຕະຫຼອນ ເຫາະບ້ານນັ້ນເລາະບ້ານນີ້ ມັນກະບໍ່ແມ່ນດອກພີ່ນ້ອງເອີຍ. ແຕ່ວ່າຂ້ອຍກະຄຶດແລ້ວ ຄັນວ່າໄປທ່ຽວເນາະ ໄປທ່ຽວໄປເຫາະໄປເລາະ ກະບໍ່ແມ່ນເລາະຫຍັງດອກພີ່ນ້ອງເອີຍ, ສ່ຳຍາຍວິໄລເນາະ. ໄປເລາະຄືວ່າ ໂອ້ຍ ຢາກເຫັນບ້ານນັ້ນບ້ານນີ້ ຢາກໄດ້ຄອນເທັນນຳເພິ່ນຊື່ໆດອກ. ແຕ່ວ່າຄັນວ່າໄດ້ຄອນເທັນມາແລ້ວ ຄັນບໍ່ເປັນຕາເບິ່ງຕາຊົມ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ. ກະຂໍຝາກໃຫ້ກົດໄລກົດແຊໃຫ້ແດ່ ໃຫ້ຄອມເມັນ ໃຫ້ເຂົ້າມາເບິ່ງໃຫ້ແດ່ ມາຕິດຕາມຊ່ອງຢູທູບ ແລ້ວກະທາງເພຈແດ່ພີ່ນ້ອງເອີຍ. ກະຊະນີ້ແຫຼະ ຄັນບໍ່ເຮັດກະບໍ່ໄດ້ກິນ ຄັນບໍ່ເຮັດກະບໍ່ມີຄອນເທັນ ຄັນບໍ່ໄປກະບໍ່ມີຄອນເທັນ ບໍ່ໄດ້ຄລິບ ບໍ່ໄດ້ຫຍັງ ບໍ່ໄດ້ພາບຫຍັງມາລົງໃຫ້ເພິ່ນເບິ່ງ ໃຫ້ພີ່ນ້ອງເບິ່ງຈັກຢ່າງ. ຄັນຊິໝົກໝຸ່ນ ຫົວໝຸ່ນກຸນສຸກຢູ່ກັບວຽກກັບວາ ກັບບ້ານກັບຊ່ອງ ມັນກະຊິບໍ່ໄດ້ມີເວລາໄປຫາຄລິບ ບໍ່ມີເວລາໄປຫາຄອນເທັນເດ້ພີ່ນ້ອງ. ຄົນເຮົາກະແນວນີ້ແຫຼະ ຄັນວ່າຄົນທີ່ວ່າຈະເປັນຄຣີເອເຕີ ຈະເປັນສາຍເຮັດຄລິບຜູ້ໜຶ່ງເນາະ ມັນກະຕ້ອງວ່າເປັນແບບນີ້ແຫຼະ. ຫົວສະໝອງຄຶດມີແຕ່ຄລິບແຕ່ຄລິບ ລາງເທື່ອກະຈົນວ່າປວດຫົວ ລາງເທື່ອກະຈົນວ່າເຈັບຫົວເດ້ພີ່ນ້ອງ. ບໍ່ແມ່ນວ່າຊິໄດ້ມາງ່າຍໆເນາະ ກ່ອນຊິເຮັດຄລິບໜຶ່ງກະ ໂອ້ຍ ກະທັງວ່າເສຍເງິນເຕີມເນັດ ເຕີມເນັດນີ້ເດືອນໜຶ່ງກະ 120,000 ກີບແລ້ວພີ່ນ້ອງເອີຍ. ໂອ້ຍ ກ່ອນຊິໄດ້ເງິນ 120,000 ກີບກະບໍ່ແມ່ນຂອງທຳມະດາເດີ້. ເຫື່ອບໍ່ອອກບໍ່ເຫັນເງິນຮ້ອຍ ເຫື່ອບໍ່ຍ້ອຍບໍ່ເຫັນເງິນພັນ ມັນກະຄວາມດຽວກັນຫັ້ນແຫຼະພີ່ນ້ອງ ໃຫ້ຂ້ອຍວ່ານີ້ນະ. ແຕ່ວ່າຄຶດໄປຄຶດມາແລ້ວ ກະເຮັດໄປເພື່ອຫຍັງເນາະ? ກະເຮັດເພື່ອວ່າຄວາມຢູ່ລອດເນາະ. ຍຸກນີ້ກະ ຍຸກອັນໃດກະເສດຖະກິດຝືດເຄືອງແດ່ເນາະ. ອັນໃດມັນກະຈະເລີນແຕ່ເພິ່ນ ເຮົາບໍ່ຈະເລີນຈັ່ງຊີ້ນະພີ່ນ້ອງ. ເພິ່ນ ພິ່ນລະມີເງິນ ເຮົາລະບໍ່ມີເງິນ ຈັ່ງຊີ້ນະ. ໂອ້ຍ ກໍບໍ່ຢາກເວົ້າ ກໍບໍ່ຢາກວ່າແລ້ວ ກໍບໍ່ຢາກພັນລະນາແລ້ວພີ່ນ້ອງ.